ມາກ ເປັນບັນຫາໃຫຍ່ຂອງໂລກເລີຍໃນເວລານັ້ນ. ຜູ້ໃດກໍບໍ່ໄດ້ກຽມຊິມາຮັບເອົາອົບພະຍົບໃດ໋ ປະເທດໃດກໍບໍ່ທັນຕຽມຕອນນັ້ນ. ນັກການທູດ ນັກການເມືອງຂອງການາດານີ້ສົ່ງຄົນໄປ ທູດກໍຢູ່ຫັ້ນ. ນັກການເມືອງນີ້ໄປແລ້ວ ລະໄປເຫັນຕົວນັ້ນ ລະມາເວົ້າໃຫ້ລັດຖະບານຟັງວ່າ ຂ້ອຍຊິຮັບອົບພະຍົບ. ຄັນຊິຮັບອົບພະຍົບນີ້ ເຈົ້າຊິມີຫຍັງລ້ຽງເຂົາ? ເຈົ້າຊິມີປັນຍາລ້ຽງບໍ່? ເຈົ້າຊິເອົາໄປເຮັດວຽກຢູ່ໃສ? ເຈົ້າຊິຫາງານຢູ່ໃສໃຫ້ເຂົາ? ເຈົ້າຊິເອົາເຮືອນຢູ່ໃສໃຫ້ເຂົາຢູ່? ຖຽງກັນໃນນັກການເມືອງໃນສະພານະ. ມື້ນີ້ໄດ້ຈັ່ງຮູ້ນັ້ນນະ ຈັ່ງເຂົ້າໃຈເລິກໄດ໋ພີ່ນ້ອງ. ຖຽງກັນຈົນວ່າຜິດວ່າຖຽງກັນໄດ໋. ຄົນເກເບັກນີ້ເຂົາຕັດສິນໃຈວ່າຈັ່ງໃດ? ປະຊາຊົນເກເບັກນີ້ ເຈົ້າວ່າຂ້ອຍຊິລ້ຽງອົບພະຍົບບໍ່ໄດ້ບໍ? ຂ້ອຍມີໃຈມະນຸດສະທຳ ຂ້ອຍໃຈໃຫຍ່ ໂຕຂ້ອຍນ້ອຍຕາຕາມ ທຸກກະຢ່າ ຂ້ອຍໃຈໃຫຍ່. ເຂົາ organize ໃສ່ກັນ ພາກປະຊາຊົນເດ້ ພາກເອກະຊົນ organize ກັນ ເຕົ້າໂຮມກັນ ໄດ້ 10,000 ຄອບຄົວ ອາສາສະໝັກລ້ຽງອົບພະຍົບ 10,000 ຄອບຄົວ ໂດຍບໍ່ຈຳເປັນຕ້ອງຫາຜົນກຳໄລ ໂດຍບໍ່ຈຳເປັນຕ້ອງຫາປະໂຫຍດໃດໆທັງສິ້ນ. ຂ້ອຍພ້ອມແລ້ວຈະຮັບລ້ຽງ 1 ປີ ແລະ ຈະຫາງານໃຫ້ ຈົນກວ່າໄດ້ງານຈັ່ງຊິປ່ອຍ. ສະບາຍດີ ພິລະພັດ. ແລະ ໃນເວລານັ້ນ ປະເທດໄທກໍລົ້ນມື ບໍ່ສາມາດເບິ່ງແຍງໄດ້. ປະເທດໄທລົ້ນມື ລັດຖະບານແຕ່ລະປະເທດກໍຊ່ວຍໄປ ໃຫ້ເງິນຊ່ວຍໄປ ມັນກໍບໍ່ໄຫວ. ຊິມາລ້ຽງກັນຢູ່ຫັ້ນມັນກໍບໍ່ໄຫວ ຕ້ອງເອົາໜີໄປຕ່າງປະເທດ. ການາດາຈຶ່ງຕັດສິນໃຈ ແຂວງເກເບັກ ລັດຖະບານກາງຈຶ່ງອະນຸຍາດໃຫ້ເກເບັກນີ້ຮັບອົບພະຍົບ. ແຕ່ໃນຕອນນັ້ນເຂົາບໍ່ໃຫ້ຮ້ອງວ່າອົບພະຍົບ ເຂົາໃຫ້ຮ້ອງວ່າ immigrant immigrant. ຄັນວ່າ immigrant ນີ້ໝາຍຄວາມວ່າຄົນເຂົ້າເມືອງຊື່ໆ ມັນບໍ່ມີນ້ຳໜັກ ແລະກໍມັນບໍ່ມີເຫດ. ກໍສູ້ກັນໃນພາສາຄວາມເວົ້ານີ້ອີກເດ້ ເພື່ອໃຫ້ເປັນອົບພະຍົບ ລີ້ໄພການເມືອງ ລີ້ໄພການເມືອງເດ້ refugee ນະ ແປວ່າ asile politique ເດ້ ໜີໄພການເມືອງ. ຕໍ່ສູ້ໃນສະພາຈົນໄດ້ຄຳວ່າ réfugié ເປັນພາສາຝຣັ່ງເສດວ່າ réfugié ຫຼືວ່າ refugee. ສະພາຈັ່ງອະນຸມັດຄຳເວົ້າຄຳນີ້ວ່າ refugee. ຄັນວ່າ refugee ນີ້ເປັນລີ້ໄພການເມືອງ ເຈົ້າບໍ່ສາມາດສົ່ງກັບໄດ້. ດັ່ງອາເມລິກາ ຄຳເວົ້າວ່າ refugee ນີ້ບໍ່ສົ່ງກັບໄດ້ ແຕ່ທ້າວທຳຍັງສົ່ງກັບ ເຫັນບໍ່? ມີເຫດຜົນໃດກໍຕາມ ບໍ່ສາມາດສົ່ງກັບໄດ້ ເພາະພວກໜີໄພການເມືອງ. ຄຳເວົ້ານີ້ກໍສຳຄັນເດ້ພີ່ນ້ອງ. ແລ້ວບາດນີ້ຄັນເອົາມາແລ້ວ ໃນອັນນັ້ນນະ ໃນທູດ ໃນອັນນັ້ນແຫຼະມີ ແຕ່ໃນປະເທດຫັ້ນມັນບໍ່ມີ. ປະເທດຕ່າງໆ ເຂົາບໍ່ຮັບເດ້ ເຂົາບໍ່ຮັບອົບພະຍົບເດ້ ເພາະວ່າເຂົາບໍ່ເຄີຍມີເດ້ ເຂົາມີແຕ່ immigrant ເຫັນບໍ່? ເຂົາເຄີຍຮັບແຕ່ immigrant ຄົນເຂົ້າມາ ແຕ່ວ່າ refugee ໜີໄພການເມືອງເຂົາບໍ່ມີ. ເຂົາມາດີເບດຕໍ່ສູ້ກັນໃນສະພາບໍ່ແມ່ນນ້ອຍ ຈົນວ່າຂີ້ດິນໄອກຸບໆພຸ້ນແຫຼະ ຈັ່ງຄ່ອຍໄດ້ເດ້. ໄດ້ແລ້ວບໍ່ແມ່ນໄດ້ລ້າໆເດ້ ຄັນໄດ້ເລື່ອງໂຕນີ້ແລ້ວຕ້ອງໄດ້ງົບປະມານເດ້. ແຕ່ລັດຖະບານການາດາງົບປະມານກໍບໍ່ພຽງພໍ. ເຈົ້າຊິຊື້ປີ້ຍົນໃຫ້ແຕ່ລະຄົນມານີ້ບໍ່ແມ່ນງ່າຍເດ້. ເຈົ້າຊິລ້ຽງແຕ່ລະຄອບຄົວບໍ່ແມ່ນງ່າຍເດ້. ມັນເປັນພາລະອັນມະຫາສານເດ້. ມັນເປັນ fardeau ເດ້ພີ່ນ້ອງ. ມັນເປັນບັນຫາເດ້. ສະບາຍດີດຳ. ໄດ້ຍິນຄຳເວົ້າຄຳວ່າຂອງແຕ່ລະຄົນເວົ້າແລ້ວເລົ່າມາ ມັນບໍ່ແມ່ນເລື່ອງງ່າຍໆ. ຖ້າບໍ່ມີນ້ຳໃຈຫັ້ນນະ ຈະບໍ່ມີເລື່ອງນີ້ເກີດຂຶ້ນ. ແມ່ນແລ້ວ ບໍ່ແມ່ນ refusé refugee refugee ເນາະ ທ່ານປະດິດເດີ refugee refugee ເດີ. ເອົ້າ ເພິ່ນຂຽນຕົວນີ້ເນາະ. ຄຳເວົ້າຄຳນີ້ບໍ່ແມ່ນຊິຮັບງ່າຍໆເດ້ ຊິຮັບເຂົ້າມາເກເບັກນີ້ນະ ການາດານີ້ ພາສາອັງກິດກໍວ່າ refugee ນີ້. ນີ້ ມີແຕ່ອິມິແກຣນຊື່ໆ ເຂົາຮັບນະ ຮັບມັນບໍ່ຫຼາຍ ອິມິແກຣນ ດຳຄົນສອງຄົນ ດຳຄອບຄົວບໍ ຈັ່ງຊີ້ນະ. ເລືອກເອົາແຕ່ຄົນມີຄວາມຮູ້ບໍ ຈັ່ງຊີ້ນະ. ນະ ມັນເລື່ອງນີ້ ຟັງເດີ ຂ້າພະເຈົ້າຊິເວົ້າເດີ. ເປັນຫຍັງ 50 ປີບໍ່ມີຄົນເລົ່າ ບໍ່ມີຄົນເວົ້າ ບໍ່ມີຄົນຟື້ນຂຶ້ນມາ? ປີ 2022 ມີເດັກໜຸ່ມຂະເໝນເວົ້າຂຶ້ນມານີ້ ອອກກະໄນ ເຊີນຄົນຫວຽດ ເຊີນຄົນລາວ ເຊີນຄົນຂະເໝນໄປ ໄປຟັງ. ເລີ່ມຕົ້ນກໍມີນັກການທູດ ນັກການເມືອງເກົ່າໆມາ. ມັນມີຄວາມໝາຍເດ້ພີ່ນ້ອງ ມີຄວາມໝາຍ. ຄົນລາວເຮົານີ້ຢາກປິດບັງໂຕເອງ ຢາກປິດບັງໂຕເອງເດ້ ລາວເຮົານີ້ນະ ບໍ່ຢາກເປີດເຜີຍ ປິດບັງ. ເຂົາເວົ້າວ່າຢາກກາມູຟເລ ຢາກກາເຊ ຢາກເຊື່ອງຊ້ອນຄວາມມາທີ່ມາຂອງໂຕເອງ. ບໍ່ຢາກຮັບຮູ້ວ່າໂຕເອງເປັນອົບພະຍົບ. ບໍ່ຢາກຮັບຮູ້ວ່າໂຕເອງໜີໄພການເມືອງ. ນັ້ນແຫຼະ ອັນນີ້ນຳຫຼັງທ່ານເຄຊີ. ແຕ່ກ່ອນມັນບໍ່ມີ ເລີ່ມຕົ້ນທຳອິດມັນບໍ່ມີ ປະເທດໃດກໍບໍ່ມີ ໃນຕອນນັ້ນເຂົາບໍ່ຮັບ ຈາກເອເຊຍໃຕ້ນີ້ບໍ່ມີ. ເລີ່ມຕົ້ນນະມັນສູ້ກັນດັນກັນ ອາເມລິກາ ການາດາ ເຂົາສູ້ກັນບໍ່ແມ່ນງ່າຍເດ້. ປະເທດໄທກໍບໍ່ໄດ້ຍອມຮັບວ່າເປັນອົບພະຍົບການເມືອງເດ້. ເຂົາຮ້ອງວ່າຄົນເຂົ້າເມືອງຜິດກົດໝາຍເດ້ ຟັງຄັກໆ. ດັ່ງນັ້ນ ສູນກັກກັນຜູ້ຕ້ອງຫ້າມເຂົ້າເມືອງຜິດກົດໝາຍໃນປະເທດໄທເດ້. ຕ້ອງຈຳໃຫ້ໄດ້ ຈຳໃຫ້ໄດ້ ຢູ່ນາໂພນັ້ນ ເຂົາກີດກັນອອກໄປເດ້. ໄດ້ ດຽວນີ້ເລີ່ມເຂົ້າໃຈແລ້ວ. ຂ້າພະເຈົ້າກໍໄປພໍ້ຄົນໜຶ່ງຢູ່ໃນນັ້ນ. ເຈົ້າບໍ່ໄດ້ເວົ້າຊື່ເຂົາເຈົ້າເນາະ ເປັນຄົນລາວ. ຄົນອື່ນກໍແມ່ນມາຢູ່ ແຕ່ບໍ່ໄດ້ມີບົດບາດຫຍັງ. ແຕ່ມີຜູ້ຍິງຄົນນີ້ລາວມີບົດບາດ. ພໍ່ລາວເປັນນັກການທູດ ນັກການເມືອງຢູ່ເມືອງຝຣັ່ງເສດ. ລາວໃຫຍ່ຢູ່ຝຣັ່ງເສດ. ອາຍຸ 12 ປີ ລາວໄປໃຫຍ່ຢູ່ຝຣັ່ງເສດ. ລາວອາດຈະໄປເກີດຢູ່ຝຣັ່ງເສດ. ລາວບໍ່ໄດ້ຮູ້ເລື່ອງອົບພະຍົບ. ແຕ່ລາວໄປເຮັດວຽກຮ່ວມກັບພວກຂະເໝນນີ້. ລາວເປັນຈິດໃຈອາສາສະໝັກ. ລາວກັບພໍ່ຂ້າພະເຈົ້າໄດ້ເວົ້າໄດ້ປາກຕໍ່ຄຳກັນມື້ວານນີ້. ແຕ່ກ່ອນບໍ່ເຄີຍໄດ້ເວົ້າກັນ. ເຫັນກັນຢູ່ແຕ່ບໍ່ເຄີຍໄດ້ເວົ້າກັນ. ຂ້າພະເຈົ້າກໍໄດ້ປ້ອນຄວາມໃຫ້ລາວເຂົ້າໃຈ. ລາວກໍໄດ້ຮັບຟັງ. ບໍ່ຮູ້ຈັກວ່າລາວຊິເຂົ້າໃຈເລິກເຊິ່ງສ່ຳໃດ. ເພາະວ່າຄົນໄປເຮັດນຳເຂົານັ້ນ 3 ປີມາແລ້ວ ເປັນຫຍັງຂ້າພະເຈົ້າບໍ່ໄດ້ມີສ່ວນຮ່ວມໃນຫັ້ນ? ຂ້າພະເຈົ້າບໍ່ໄດ້ເຄີຍໄປຮັບຟັງເລີຍ. ລາວໄປໄດ້ປີ 2 ປີແລ້ວ ລາວໄປຮ່ວມເຂົານະ. ແຕ່ບໍ່ໄດ້ມີບົດບາດພໍເທົ່າໃດດອກ. ເພາະວ່າລາວບໍ່ໄດ້ເປັນອົບພະຍົບຄືເຮົາ, ລາວບໍ່ໄດ້ຮູ້ຈັກ. ພໍ່ລາວກໍບໍ່ໄດ້ເວົ້າໃຫ້ຟັງ, ບໍ່ໄດ້ເວົ້າຫຼາຍ, ບໍ່ໄດ້ຄືຂ້າພະເຈົ້າເວົ້າໃຫ້ລູກຟັງ. ດັ່ງນັ້ນລາວກໍບໍ່ໄດ້ເອົາຄວາມປວດຊ້ຳນ້ຳໃຈອີ່ຫຍັງໄປ. ແຕ່ເລື່ອງລາວຂອງພວກເຮົານີ້ມີຫຼວງຫຼາຍໄພມາກທີ່ຈະເລົ່າສູ່ເຂົາຟັງ. ຂະເໝນວ່າໂຫດຮ້າຍ ເຂົາກໍບໍ່ໄດ້ຈູດສູນອົບພະຍົບ. ຫວຽດນາມວ່າໂຫດຮ້າຍ ເຂົາກໍບໍ່ນຳໄປຈູດສູນອົບພະຍົບ. ແຕ່ລາວນີ້ມັນໂຫດຮ້າຍ ນຳໄປເຜົາສູນອົບພະຍົບໜອງຄາຍ ແລະ ນາໂພ. ລາວແດງນຳມາເຜົາສູນອົບພະຍົບໜອງຄາຍ ແລະ ນາໂພ. ຟັງດີໆ ຄົນລາວນະ, ພວກເຈົ້າຢ່າຊິລືມໄວ້. ແລະ ເຫດຜົນ ພີ່ນ້ອງ, ເວລາມັນໜ້ອຍ ມື້ວານນີ້ 2 ໂມງຫາ 6 ໂມງຫັ້ນນະ, 4 ຊົ່ວໂມງຫັ້ນມັນໜ້ອຍ. ໝາຍຄວາມວ່າຜູ້ໃດກໍຢາກອະທິບາຍ ຢາກເວົ້າ ຜູ້ລະ 2-3 ນາທີ ແລະ ຄະນະກຳມະການເຂົາກໍເວົ້າໄປແລ້ວເນາະ. ດັ່ງນັ້ນພີ່ນ້ອງ, ມັນເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ໄປ, ແຕ່ເປັນຄັ້ງສຳຄັນທີ່ຂ້າພະເຈົ້າໄດ້ໄປຮ່ວມ ແລະ ເອົາສິ່ງສຳຄັນໄປໃຫ້. ໝາຍຄວາມວ່າ ດັອກຄິວເມັນທີ່ເຂົາບໍ່ມີ, ເຂົາຫາ, ເຂົາຕ້ອງການ, ຂ້າພະເຈົ້າມີ, ເຂົາບໍ່ມີ. ພວກຈັດຂຶ້ນມານີ້ບໍ່ມີ. ຫຼັກຖານ 50 ປີເຂົາເຈົ້າບໍ່ມີ. ແຕ່ຂ້າພະເຈົ້າມີ, ໜັງສືຂ້າພະເຈົ້າຄົບເບິດ, ມີ. ແລ້ວຍັງມີວິດີໂອອີກປະກອບ ແລະ ມີພາບອີກ. ພີ່ນ້ອງ, ແລະ ຍັງເຈີຄົນຕົວເປັນໆທີ່ຍັງມີຊີວິດ ທີ່ເຄີຍໄດ້ ໝາຍຄວາມວ່າຄົນນັ້ນກໍໝາຍຄວາມຄົນຕໍ່ຊີວິດໃຫ້ຂ້າພະເຈົ້າແຫຼະ. ຊື່ລາວວ່າເຊຊິນນັ້ນ ຄົນທີ່ໃຫ້ຂ້າພະເຈົ້າມີວັນນີ້ແຫຼະ. ຊິບໍ່ໃຫ້ນ້ຳຕາອອກຈັ່ງໃດພີ່ນ້ອງ? ຄັນລາວປະຕິເສດຂ້າພະເຈົ້າ ແປວ່າຂ້າພະເຈົ້າກໍບໍ່ຈັກຊິໄປຕົກໃສ. ເຫັນບໍ່? ບໍ່ຈັກຊິໄປຕົກໃສໃດ. ນີ້ ໃນເວລານັ້ນ UN ກໍບໍ່ໄດ້ມີອຳນາດໃດ ທ່ານເຄຊີ ຊິໄປບີບໃຫ້ປະເທດໄທວ່າ ອັນນີ້ອົບພະຍົບເດີ ບໍ່ໄດ້. UN ບໍ່ມີອຳນາດ ແມ້ແຕ່ທຸກວັນນີ້ UN ກໍຍັງບໍ່ມີອຳນາດຢູ່ຫັ້ນນະ. ເຈົ້າຢ່າໄປເຊື່ອວ່າ UN ມີອຳນາດເດີ. UN ກໍຂໍເຂົາໃດ ຈ່າຍເງິນໃຫ້ເຂົາໃດ ເສຍສ່ວຍໃຫ້ເຂົາໃດ ເຈົ້າຈັ່ງໄດ້ໄປເຮັດຫັ້ນໃດ. ທ່ານເຄຊີ ຢ່າເຂົ້າໃຈຜິດ, ຂ້າພະເຈົ້າກໍເຂົ້າໃຈຜິດວ່າ UN ມີອຳນາດ ມີບົດບາດ. ບໍ່ແມ່ນ. ບັດໄປຟັງເລິກໆແລ້ວບໍ່ແມ່ນຈັກດີ້. UN ເປັນຜູ້ອຳນວຍຄວາມສະດວກແຄ່ນັ້ນ, ເປັນຜູ້ໄປຕິດຕາມວ່າເຂົາໄດ້ຮັບອັນຕະລາຍໄໝ, ຈະຊ່ວຍວິທີໄຫນ, ຈະຊ່ວຍແບບໃດ, ຈະອຳນວຍຄວາມສະດວກໃຫ້ລັດຖະບານໄທແບບໃດ, ແຄ່ນັ້ນ, ແຄ່ນັ້ນ, ບໍ່ມີອຳນາດຢ່າງອື່ນ. ເຫັນບໍ່? ບໍ່ມີອຳນາດຈະເອົາຄົນໄປສົ່ງໃຫ້ປະເທດນັ້ນ, ບັງຄັບປະເທດນັ້ນເອົາ, ບັງຄັບປະເທດນີ້ເອົາ, ບໍ່ມີ. ບໍ່ມີເດີ. ມື້ວານນີ້ໄດ້ຟັງຈາກປາກນັກການທູດຂອງການາດາເວົ້າແຫຼະ. ລາວກໍອາຍຸ 80 ກວ່າແລ້ວ, ເກືອບ 90 ແລ້ວມັ້ງ. ຈົນຫູລາວໜັກເຕີບແລ້ວ. ມານະ ລາວກໍເວົ້າອອກມາເບິດ, ລາວເວົ້າອອກມາເບິດເດ້, ລາວກໍຂຽນປຶ້ມອີກເດ້. ນັ້ນແຫຼະ ເຮັດຫຍັງບໍ່ໄດ້, ບີບປະເທດໃດກໍບໍ່ໄດ້, ມີແຕ່ປະເທດທີ່ເອົາໄປນັ້ນກໍບໍ່ໄດ້ບີບ. UN ເຮັດຫຍັງບໍ່ໄດ້, ມີແຕ່ສະເໜີຂໍໄປ, ລາຍງານໄປເທົ່ານັ້ນ, ເບິດເທົ່ານັ້ນ. ເວົ້າແທນ. ນັ້ນແຫຼະ ເປັນຜູ້ເວົ້າແທນ ແລະ ຮຽກຮ້ອງ ເບິດເທົ່ານັ້ນ. ແລະກໍກຳກັບບໍ່ໃຫ້ຕົກຫາຍ, ກຳກັບບໍ່ໃຫ້ຖືກຂ້າຖືກແກງ, ກຳກັບບໍ່ໃຫ້ຖືກ, ປານນັ້ນເຂົາຍັງນຳມາຈູດສູນໄດ້. ຈ້າງທະຫານ ອສ ໄປເຝົ້າ ກໍຍັງບໍ່ໄຫວພີ່ນ້ອງ, ເຂົານຳມາຈູດໄດ້, ເກີດເລື່ອງໄດ້ພີ່ນ້ອງ. ເອົ້າ ເລົ່າໃຫ້ຟັງ ກ່ອນຈະໄປວັດມື້ນີ້ເນາະ, ມາເລົ່າກ່ອນເນາະ. ຂອບໃຈທີ່ເຂົ້າມາໄວກໍມີ, ຂໍໂທດຫຼາຍໆ ມາຜິດປົກກະຕິ ມາຜິດໂມງເນາະ, ເພາະວ່າເລື່ອງສຳຄັນ. ຫຼັງຈາກນັ້ນແລ້ວ ຂ້າພະເຈົ້າເອົາວິດີໂອໃຫ້ເບິ່ງ, ຍິ່ງນ້ຳຕາຕົກ, ຍິ່ງຊາບຊຶ້ງ, ຍິ່ງອັນນັ້ນ, ຕິດຕໍ່ເອົາເບີໂທໃຫ້, ເອົາເຟສບຸກໃຫ້, ຕິດຕໍ່ກັນນະໄດ້ ບາດນີ້ພີ່ນ້ອງເອີຍ. ຜູ້ຈັດງານນີ້ ໂປດພີໂປ້ນີ້ ຂ້າພະເຈົ້າກໍເລີຍຊື້ໝວກໃຫ້ 40 ຫຼຽນບໍ່ 30 ກວ່າຫຼຽນໄດ້ນີ້ນະ, ໝວກນີ້ນະ ຊື້ໃຫ້, ໃຫ້ກຳລັງໃຈເຂົາ. ມີແຕ່ໜຸ່ມນ້ອຍເບິດຈັດງານຂຶ້ນມານະ. ຕໍ່ໄປນັ້ນຄືຊິມີຫຼາຍຢ່າງທີ່ຂ້າພະເຈົ້າໄດ້ມີສ່ວນຮ່ວມນຳເນາະ, ເຂົາຊິປະບໍ່ໄດ້ແຫຼະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າ ພວກຈັດງານອັນນີ້ໄດ້ໃຫ້ຂ້າພະເຈົ້າມີໂອກາດ, ຂ້າພະເຈົ້າຊິມາແລ້ວ. ພວກຈັດງານເຂົາແລ່ນນຳຫຼັງ, ໃຫ້ເຈົ້າໄປສຳພາດ, ໃຫ້ເຈົ້າໄປສຳພາດ, ດຶງເສື້ອໄປ. ຂ້າພະເຈົ້າກໍເລີຍໄດ້ໄປສຳພາດ, ແຕ່ບໍ່ໄດ້ເວົ້າຫຼາຍດອກ, ແຕ່ກໍເວົ້າແນວສຳຄັນໆອອກມາ. ສິ່ງເຫຼົ່ານີ້ຄົນລາວຢູ່ໃນປະເທດການາດານີ້ຢາກປິດບັງໄວ້ໃດ໋, ຢາກປິດບັງຕົນໂຕເອງວ່າ ບໍ່ຮູ້ຈັກວ່າເປັນແນວໃດ ຈັ່ງບໍ່ເຄີຍເປີດເຜີຍນະ. ເດັກນ້ອຍລາວຢູ່ນີ້ ເກີດໃໝ່ຢູ່ນີ້ ກໍບໍ່ເຄີຍຢາກເປີດເຜີຍຕົວເອງວ່າເປັນຫຍັງມາແຕ່ໃສ, ພໍ່ແມ່ພາມາຫຍັງກໍບໍ່ເຄີຍຢາກເວົ້າ. ລູກສາວຂ້າພະເຈົ້າກໍໄດ້ຊ່ອຍຫຼາຍວ່າ ເຈົ້າເວົ້າຜິດຄົນແລ້ວ, ຄັນເຈົ້າຢາກຮູ້ຈັກເລື່ອງລາວຕ່າງໆ ທີ່ເຈົ້າຢາກໃຫ້ພໍ່ຂ້ອຍເລົ່າໃຫ້ຟັງນະ, ນີ້ຄົນທີ່ຈະເລົ່າໃຫ້ເຈົ້າຟັງນະ. ໂອ້ຍ ເຂົາດີໃຈ, ເທື່ອໜ້າເຂົາຊິເຊີນຂ້າພະເຈົ້າໄປອີກ ພີ່ນ້ອງ. ຄົນທີ່